ສະບາຍດີເນາະ. ກຳລັງຕື່ນ ຕາກະຊິໂປໆໜ້ອຍໜຶ່ງ. ມື້ນີ້ເປັນວັນເກີດຂອງນາງນ້ອຍ ບໍ່ແມ່ນມື້ນີ້ດອກ ມື້ວານນີ້ ແຕ່ວ່າມື້ນີ້ຝົນກໍຕົກເບິດມື້ເວັນ ເຮົາກໍເລີຍບໍ່ໄດ້ຖ່າຍຄລິບຈັກເທື່ອ ວ່າຊິຖ່າຍເປົ່າເຄ້ກກັນຢູ່ນີ້ລະ. ແຕ່ວ່ານີ້ກໍຍັງຕົກຢູ່ນີ້ ວ່າຊິຖ່າຍກັນໜ້າບ້ານນີ້ ດຽວຊິອາດຈະເປົ່າເຄ້ກກັນເລັກໆນ້ອຍໆ ແລ້ວກໍຊິກິນແຈ່ວຮ້ອນກັນ ພໍດີຝົນມັນຕົກພໍດີອາກາດ. ອັນນີ້ໃສ່ເສື້ອແຂນຍາວນີ້ຄືມັນໜາວແຮງເນາະ. ດຽວຊິເບິ່ງບັນຍາກາດ ຝົນມັນແລ່ນມາແລ້ວ. ໂອເຄ ແປັບໜຶ່ງເດີ ສະຫຼັບກ້ອງແປັບໜຶ່ງ. ນີ້ຄືຝົນແລ່ນມາແລ້ວ ຝົນແລ່ນມາແລ້ວ ຝົນແລ່ນມາແລ້ວຕອນນີ້ເນາະ. ໜ້າບ້ານຄືຝົນຕົກ ເບື້ອງນັ້ນກໍຮູ້ສຶກວ່າໜ້າຈະແດດໜ້ອຍໜຶ່ງເບື້ອງນັ້ນ. ຕອນນີ້ເວລາເປັນປະມານສ່ຳ 5 ໂມງເນາະ ບໍ່ທັນຄ່ຳ ແຕ່ວ່າຝົນຕົກໃໝ່ແລ້ວ ກໍຊິໄດ້ຖ່າຍກັນໃນເຮືອນນີ້ເນາະ. ດຽວຊິ ຢູ່ນີ້ກໍຝົນມັນຊິຟ້າ ເພາະວ່າຮູ້ສຶກວ່າມັນລົມໆນຳ ຝົນມັນແລ່ນມາແລ້ວຕອນນີ້. ດຽວເຮົາຊິໄປຕັ້ງອີ່ຫຍັງຂ້າງໃນ ຈັ່ງຖ່າຍໃຫ້ເຫັນນາງນ້ອຍເລີຍເນາະ. ຝົນຕົກແບບນີ້ມີແຕ່ນອນ. ໂອເຄ ບັນຍາກາດດີເດ້ ຕົກອັນເຢັນສະບາຍ. ດຽວເຮົາກິນໝໍ້ຮ້ອນກັນ. ໄປຈົນເມື່ອຍ ໂອ້ ລືມເຣຄຄອດ ເກືອບຄລິບແລ້ວ ໄປຖ່າຍເປັນ 360 ໂອ້ຍເນາະ ເກືອບຈະຈົບຄລິບ. ເອົ້າ ແຈ່ວໆນີ້ກ່ອນ ໃຫ້ມັນຖືຖ່າຍຢູ່ລະເຄ້ກ. ແຈ່ວໆ ແຈ່ວ ແຈ່ວ ນີ້ ນີ້ກໍມີຕັບ ມີຊີ້ນ ມີຍໍ ເປັນຈຸ່ມ ເພາະວ່າບັນຍາກາດຝົນຕົກ ຊິຖ່າຍຍ້ອນຫຼັງຍາມໃດກໍຝົນຕົກ ຝົນຕົກ. ອ້າວ ມາ ຍ້ອນຫຼັງແລ້ວ Happy birthday to you. ເບື້ອງຫຼັງ ເບື້ອງຫຼັງ ເບື້ອງຫຼັງກ່ອນ ເບື້ອງຫຼັງກ່ອນ ເບື້ອງຫຼັງກ່ອນ. ມາ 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 ກັບມາຄືນ ກັບມາຄືນ ເອົາມາໃກ້ໆ ໃກ້ໆ. Happy birthday to you ຫອມ Happy birthday to you. ໂອ້ ມັນໜັກ. Happy birthday, happy birthday, happy birthday to you. ອ້າວ ສຸກສັນວັນເກີດ ຍ້ອນຫຼັງ ຈະເລີນຮຸ່ງເຮືອງ ລ່ຳລວຍເງິນຄຳ ປາສະຈາກໂລກໄພເຈັບ. ເອົາໄປເລີຍ 15,000 ເນາະ. ອັນນີ້ຄລິບນີ້ຈ້າງ 15,000 ມັນຈະໄປສີດຜິວ ຊິງາມໄປໃສກໍບໍ່ຮູ້ເນາະ. ໂອ້ ເອົາໄປເຮັດງາມ ເອົາໄປເຮັດງາມນະ. ທີ່ມັນຍອມຖ່າຍຄລິບນີ້ຍອມຄື 15,000 ຖ່າຍຄັ້ງແລກເລີຍ ບໍ່ໄດ້ຈັບມື້ນີ້ ລືມຖ່າຍ ລືມຖ່າຍຫວາ? ເອົາ ເມື່ອກີ້ນີ້ ເກືອບກິນແລ້ວ ທຳງານແມ່ນ ນີ້ແຫຼະ ມັນເປັນບັນຍາກາດຝົນຕົກ ສອງສາມມື້ແລ້ວວ່າຊິຍ້ອນຫຼັງໃຫ້ ກໍເລີຍມັນຝົນຕົກແຮງນີ້. ອັນນີ້ໃຄແນ່ ຝົນເຊົາແລ້ວເນາະ ໃສ່ຜັກຂະແຍງລົງໄປໜ້ອຍໜຶ່ງເນາະ ໃຫ້ມັນຫອມໆ. ແຕ່ວ່າກໍໃສ່ລົງໄປແລ້ວແຫຼະ ເມື່ອກີ້ນີ້ ຖ່າຍໄປແລ້ວຮອບໜຶ່ງ ຄລິບກໍໄດ້ ຕິກແຈັກໄປ ມືໄປຕຳຖືກອັນນັ້ນ 360 ໂອ້ຍເນາະ. ເອົາຜັກອີເລີດ ຜັກອີເລີດ ເຄື່ອງທີ່ເຮົາຕົ້ມລົງນີ້ກໍເຮົາໃສ່ນຳ ກໍຊິມີຜັກສິງໄຄ ໃບຂີ້ຫູດ ຫົວຂ່າເນາະ ແລ້ວກໍມີຫອມຫົວແດງ ແມ່ນ ຫອມຫົວແດງ ຫອມຫົວໃຫຍ່ ແລ້ວກໍໃສ່ເພ້ຍທີ່ເຮົາຕົ້ມສຸກແລ້ວ ກອງລົງໃສ່ໜ້ອຍໜຶ່ງ ເພື່ອມັນຫອມ ແລ້ວກໍປຸງດ້ວຍນ້ຳມັນຫອຍ ນ້ຳປາ ຂະໜໍ່ໜ້ອຍໜຶ່ງຊີ້ເນາະ. ປຸງຕາມມັກຫັ້ນແຫຼະ. ສຳຄັນແຈ່ວເນາະ ເດັດ ໃຜເຄີຍໄດ້ກິນ ໜ້າຈະຄິດຮອດ. ໄວ້ນີ້ເນາະ ເຮົາຊິເປີດຈັກຍາມໃດລະ. ເອົ້າ ເປີດອີ່ຫຍັງ? ເປີດຮ້ານ ເວລາເຮົາຊິເປີດກາງທົ່ງນາໃຫ້ເນາະ. ໄວ້ນີ້ເນາະ ເຮົາຊິເປີດທຸລະກິດໃຫ້ນາງນ້ອຍກັບຄູໄກ່ເປັນຄົນທີ່ ລາວເວົ້າໄດ້ເດີທຸກຄົນ ທວງໂລດ. ຖ້າເບິ່ງ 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 ເປັນ ເຮົາຊິເຮັດມິນິຄາເฟ่ແຖວໆນີ້ ບັນຍາກາດມັນດີເນາະ. ກໍດີນະ ແບບທຸລະກິດຄອບຄົວ ກໍດີ. ພໍໄດ້ ອີ່ພໍ່ລາວບໍ່ໄດ້ໄປເມົາແຖວໃດ ລາວກໍເມົາແຖວນີ້ລະ. ເພາະວ່າຍາມນີ້ຍາມຝົນມັນຊິງາມ ເພາະວ່າເຂົາເຮັດ ເຂົາດຳນາເນາະ ແບບບັນຍາກາດ ແມ່ນ ມັນກໍຊິກະທົບຫຼັງພູ ໂອ້ຍ ງາມບັນຍາກາດ. ຮະ? ລືມກົດບັນທຶກອີກແລ້ວ ອີ່ພໍ່ກໍເອົາ. ອັນໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ສຸກແລ້ວ. ມີຢູ່ລຸ່ມນີ້ບັກຫຼາຍໜຶ່ງ. ສຳຄັນ ໂອເຄ ສຳຄັນແຈ່ວເນາະ ແຈ່ວສູດໂຊໂບດານີ້ເດັດ ບອກເລີຍວ່າເດັດ. ເດັດກວ່າຜູ້ສາວເນາະ. ບັດຢູ່ທາງຫຼັງນະ ມັນຈັກເວົ້າເດ້ ເວົ້າເກັ່ງໆເລີຍຢູ່ຫຼັງກ້ອງ. ພໍເຮົາເອີ້ນຖ່າຍນຳຫັ້ນ ໂອ້ຍ ອ້າວ ເຂົາຢາກ ໄດ້ຍິນ ຢາກໄດ້ ຢາກຖ່າຍຮູບຊູມືຂຶ້ນເນາະ ປົກຢ່າງຫຼັງ. ຕັບນີ້ແຊບ ແບບຈຸ່ມໜ້ອຍໜຶ່ງພໍດີແຊບ. ນີ້ແບບທີ່ເຈົ້າມາ ຫຼືວ່າຕົວນັ້ນກໍໄດ້. ຕ້ອງໃຫ້ພໍ່ມາກິນນຳເນາະ ເຮົາຖ່າຍຄລິບກ່ອນ ສອງຄົນຢາກອາຍໜ້ອຍໜຶ່ງ ອາຍກ້ອງ. ໂອ້ ຫວານຊຸ່ມຄໍ ເພາະວ່າມັນຫອມຈາກທຳມະຊາດເນາະ. ກັບຫວານ ບ່ວງເດັກກ້າສົດນີ້ຄືຫຍັງ ເພາະວ່າມັນຍັງໃໝ່ຢູ່ ມັນຍັງບໍ່ຊອດ ຫຼັງໆມານີ້ຊິຊອດ ໄຄແນ່ໂຕເປັນໂຕໃໝ່ເນາະ ແຕ່ຂ້າງໃນຂາເດັກ. ເນື້ອຂອງຜູ້ຍິງ ໃຫ້ໜອນຂາວ. ໂອເຄ ປ່ຽນຝັ່ງລະ ໄປຫ້ອງຊິໜ້ອຍ ເອົາເຫັດຫຍັງມາໃສ່ໄປແລ້ວເນາະ ເອົາປຸງມາຫຍັງໃສ່ລົງໄປແລ້ວ. ບໍ່ຄົນເດີ ບໍ່ຄົນເດີ ມັນຊິຫາຍ. ຫອມຜັກບົ່ວລົງໄປ ຜັກບົກເນາະ ຜັກນີ້ກິນຫຼາຍໆ ມັນເປັນປະໂຫຍດ. ໄປຕົ້ມສຸກເຜື່ອພໍ່ເຜື່ອຫຍັງເດ້. ເອົາມາແມ່ພໍ່ ເຂົ້າທາງຂ້າງ ເຮັດແຕ່ມືກໍໄດ້ ມາ ມາ ແຈ່ວເດັດໄດ໋ນີ້ ມາ. ບໍ່ທັນອາບນ້ຳ ບໍ່ຍອມກິນເຂົ້າເດ້. ໂອເຄ ອັນນີ້ທີ່ໃສ່ນີ້ ເລີ່ມຮ້ອນແລ້ວ ເພາະວ່າທີແລກມັນອອກມາລົມ ມັນໃຫ້ລົມແຮງນະ ມັນກັນ ຄືຕອນເຮົາຖ່າຍ ອັນນີ້ຖ່າຍເຫັນຫົວຄລິບຢູ່ໜ້ອຍໜຶ່ງເນາະ ມັນຝົນຕົກແຮງແລ້ວກໍລົມແດ່. ໄປຖາມເມຍທີໜຶ່ງ ຄັ້ງໜຶ່ງ. ແລ້ວກໍເສຍອີກໂທລະສັບ ສາມໜ່ວຍເນາະ ໜ່ວຍທີສີ່ນີ້ເສຍແລ້ວເລີຍ ບໍ່ຊື້ໃຫ້ດອກ. ບໍ່ໄດ້ ບໍ່ໄດ້. ອ້າວ ແລ້ວເຂົ້າພັນສາແລ້ວເດ້. ອ້າວ ເຂົ້າພັນສາແລ້ວດີໃຈ ພໍ່ບໍ່ກິນເຫຼົ້າລະ ເຂົ້າພັນສາຍັງວ່າມັນນະ. ໂອ້ ຄວນຄຸມເທົ່ານັ້ນ ເຫັນໜ້າເຫັນຕາດອກ. ແຊບ. ເອົາເນາະ ຂາຂຶ້ນເດີນທາງ ຕາຍເນາະ. ລຸງທັນໄດ້ກິນຊີ້ນຈັກເທື່ອ ມັນສຸກ ສຸກແລ້ວ ຫວານເດ້. ແຊບຫຼາຍຢູ່. ພໍ່ເອົາເຂົ້າມາໃຫ້ລູກແດ່ ເຂົ້າໜຽວ ເຂົ້າໜຽວ ຫຼັງໆພຸ້ນ ຖ່າຍອອກມາເອົາແມວແລ້ວ. ໂອ້ຍ ບໍ່ທັນໄດ້ຫຸງເຂົ້າເລີຍ. ເອົາເຂົ້າໜຽວມາແດ່ ເຂົ້າໜຽວ ເຂົ້າໜຽວພໍ່ ແຊບທ້ອງເລີຍນີ້. ມາ ມາ ຕັບ ພີ່ແຈັກ ພີ່ແຈັກ ຕັບ. ອໍ ອັນນີ້ຄືໄດ້ມາໃໝ່ໆເນາະ ທີ່ຈິງຈຸກໍໄດ້ເລີຍເດ້ນີ້ ມັນຍັງໃໝ່ເດ້ ແຕ່ວ່າເອົາພັກກ່ອນ ມາຈຸຫຼາຍແລ້ວ ກິນສຸກຈັກມື້ ມື້ນີ້ເອົາ ໜຶ່ງ ສອງ ສາມ ໂອເຄ. ໄປເອົາມາໃສ່ນັບແບບນີ້ ໝູກັນນັບໄວໆ ໂອເຄເນາະ ມາ ມາເຮືອນ ດົນໆຈັ່ງຊິເຫັນນ້ອງນ້ອຍເນາະ ຖ່າຍຄລິບ ອັນປາຍຖ່າຍເອງ ດຽວນີ້ຊ່ອງມັນກໍລັງລັບອັນນັ້ນນະບໍ່ ແຕ່ດົນນະ. ຍັງຢູ່ ຢູ່ ຖ່າຍຢູ່ ມັນບໍ່ ຖ່າຍບໍ່ ຖ່າຍຢູ່ ໃສຄືບໍ່ເຫັນເຄື່ອນໄຫວ? ອ້າວ ຕ້ອງໃຫ້ແລ່ນ ເຂົາບອກເຄື່ອນໄຫວຢູ່. ອ້າວ ໝາຍເຖິງວ່າແຊຫຍັງເລີຍ? ກໍບອກແຊ ໂອ້ໂຫ ພີ່ແຈັກ ຢ່າພາກິນນ້ຳລາຍເດີ ຈະໄດ້ຄັ້ງໜຶ່ງ. ລາວເກັ່ງຢູ່ ລາວຢ້ານລາວລືມກົດຖ່າຍ. ຢ່າລືມກົດຖ່າຍ. ນ້ອງນ້ອຍ ຮະ ກາບລາເນາະ ຊິບໍ່ ມີຫຍັງຄືກາບລາ ຫຍັງເນາະບາດນີ້ ປິດຄລິບຂອງລາວ. ອໍ ປິດຄລິບ. ເອົາ ຊິລົງໃສເນາະບາດນີ້ເນາະ. ເຟສ ແລ້ວກໍສົ່ງມາຖາມກໍຊິວ່າອີກ ອັນນີ້ພໍແບບວ່າ ເຂົາເອີ້ນຫຍັງເກາະ ພວກມິດສາຊີບນະ ພວກແກັງຄອລເຊັນເຕີມາຕົວະນີ້ກໍເຊື່ອເຂົາໂລດແຫຼະ. ບໍ່ ລາວຖາມຂ້ອຍກ່ອນ. ໃຄແຕ່ວ່າບັນຊີບໍ່ໄດ້ໃສ່ບັນຊີ. ໃຄແຕ່ວ່າລາວບໍ່ມີບັນຊີ. ຄຳສັ້ນລະມີໂອນຄັກແນ່. ຄັນລາວໂອນເປັນມີບັນຊີນີ້ ຂ້ອຍກໍຄຶດນຳເດ້. ຂອງບໍ່ໃຫ້ແກັງຄອລເຊັນເຕີນີ້ຄືຊິຕົວະອີ່ພໍ່ແຫຼະ ແຕ່ບໍ່ເປັນຫຍັງເນາະ ເພາະວ່າພວກເຮົາ ເຮົາວ່າດີກວ່າ ບໍ່ໄດ້ກິນເຮົາດອກ ແກັງຄອລເຊັນເຕີເນາະ. ເອົາເຂົ້ານີ້ ເຂົ້ານີ້ ໂອ້ໂຫ ຫຍັງກໍຢ່າເນາະ ເຮົາເປັນລູກອີສານ ລູກຊາວນາ ລູກຄົນອີສານ ລູກຄົນລາວ ເຮົາຕ້ອງກິນເຂົ້າໜຽວ. ເຂົ້າຕັ້ງແຕ່ເຊົ້າ. ສຸກແລ້ວບໍ່? ນ້ອຍເອົາອັນນັ້ນຖ້ວຍ ໄອ້ບົວນີ້. ຖ້ວຍບໍ່? ມັນແຈ່ວນີ້ ກິນແຈ່ວພາສາໄທ. ດຽວເອົາຕົວມັນສຸກກັນນີ້. ເອົາເບິ່ງມາ. ຖ້ວຍຂ້າງຫຼັງເຈົ້ານີ້ ຖ້ວຍຂ້າງຫຼັງນີ້ກໍຕັກໃຫ້ລາວນຳ ໃຫ້ລາວກິນ. ຕໍ່ໄປແລ້ວ. ເດ້ ໜ້ອຍຕັ້ງໃຫ້ນີ້ ເອົາ. ເດ້ ໜ້ອຍກໍໄດ້. ມາ ມາ ເພື່ອເຮົາແລ້ວດອກ ຄືກັນ. ເອົາແມ່ນຕາກ່ອນ ແຕ່ວ່າມື້ນີ້ແຫຼະ ຊ່ຳຊິເສັດຖ່າຍໄດ້ລະ. ຊ່ຳ 4 ໂມງພໍດີ. ຄັນເພິ່ນຈະບອກ ຄັນເພິ່ນຈະເອີ້ນເຮົາຄືຫຍັງຫະ? ແຕ່ວ່າຝົນຕົກ. ຄວາມຝົນກຳລັງມາຕອນນະ. ຝົນຕົກແລ້ວຝົນມັນພາອີກ. ພໍດີຕອນຂ້ອຍອອກໄປຊອຍຊີ້ນ. ເສັດຄລິບ ຖ້າເກືອຖ່າຍດົນ. ໄປກົດບັນທຶກຢູ່ບໍ່ລະ? ຄືວ່າເອົາລົງມາຊິ ເອົາລົງໄປລຸ່ມເບິດ. ບອກເລີຍ ເນື້ອທີ່ຈຸ່ມຫຼາຍມັນຊິຫາຍ. ຕັບນີ້ຫວານ ຫວານຈ່ອຍໆ. ແມ່ນ ຕຳຫັ້ນຫວານໆ ຈຸ່ມໜ້ອຍໜຶ່ງກໍຫວານແຫຼະ. ກິນດິບຍັງໄດ້ນະ? ບໍ່ ວ່າ ແລ້ວແຕ່ຄົນມັກ. ບັນຍາກາດຝົນຕົກຈັ່ງຊີ້ ຫາໃຊ້ໄດ້ ໝໍ້ຮ້ອນ ຊຸມຄອບຄົວຊີ້ເນາະ. ມີແຫ້ງລອງຄໍ. ມັນແຫ້ງອີ່ບໍ່ນີ້ເນາະ ດຽວນີ້. ອ້າວ ແຫ້ງອີ່ບໍ່? ບໍ່. ພໍດີ ພໍດີເນາະ ພໍດີໄກ່ ພໍດີໜ້າດຳ. ມາ ປັ້ນເຂົ້າໜຽວແມ່ໃຫ້ກິນກັບ ແຈ່ວ. ແຈ່ວ ຕຳລູກຊີ້ນ. ຂອງລາວນີ້ເອົາເວວ 17 ເນາະ ທາງ ໂອເຄ ຖືກແລ້ວ ສູດໄດ້ປະ? ສູດເຈົ້າຜູ້ດຽວ. ທອດໝໍ້ ມັນຮ້ອນແດ່. ໂອ້ ພໍດີເລີຍ ເກືອນີ້ ເກືອໄດ້ໄຂ່ໜ້ອຍເດ້ ຕອນຖ່າຍອອກມາໜາວ ມານັ່ງກິນໝໍ້ຮ້ອນ ຮ້ອນເລີຍ ພໍດີເນາະ. ເກັບມາເກັບ. ໂອ້ຍ ສຽງກົບສຽງຂຽດສະໜັ່ນເລີຍ. ດຽວຊິຖ່າຍເຫັນປະມານນີ້ແຫຼະເນາະ ດຽວກໍຊິກິນຕໍ່ ເພາະວ່ານາງນ້ອຍ ຄູໄກ່ ຕໍ່ກໍຊິມາກິນຕໍ່ ພີ່ແຈັກກໍຊິມາກິນຕໍ່ເນາະ. ຈັກນາທີລະພີ່ແຈັກ? 10. ເຫັນບໍ່ 10 ກວ່ານາທີແມ່ນເຮົາຊິປິດຄລິບແລ້ວ ມັນຊິມີໂຄສະນາຫຼາຍເທື່ອ. ເອົາອີກໜ້ອຍໜຶ່ງ ໜ້ອຍໜຶ່ງ ມັນເປັນແຜເນາະ. ຄລິບໂຕນີ້ເຮົາຊິຕັດຍາວໆ ແບບບໍ່ໃສ່ເອຟເຟັກຫຼາຍໆເນາະ ເພາະວ່າເຮົາຊິຕັດເອງຄລິບນີ້ ເພາະວ່າແຫວບໍ່ໄດ້ມານຳເນາະ ແຫວຄາເບິ່ງສະຕູຢູ່ວຽງເນາະ ກໍເລີຍແບບເອົາລົງມາໃສ່ປ້າຍລົດເນາະ ມາໃສ່ທະບຽນລົດຫັ້ນແຫຼະ. ສາທຸ ເດີ ສາທຸ ຖ້າຊື້ເລກ ເປັນຫຍັງຄືລີບທັນ ບອກບໍ່ໄດ້. ດຽວໃສ່ ຄິດວ່າຈະຕິດມື້ນີ້ ທີ່ແລກວ່າຈະຕິດມື້ນີ້ ແຕ່ວ່າເຂົາເຈົ້າກຳລັງຝາກມາ ມັນຕ້ອງຜ່ານວົງໂຕນ ເຂົາກໍຈະເອົາກ່ອນເນາະ. ກໍເລີຍຕ້ອງ ຝາກມາແຕ່ວຽງ ວັນຈັນ. ແຕ່ວ່າຕິດຢູ່ປາກເຊ. ເຮົາ ອັນ ປ້າຍຈຳປາສັກເລີຍ ປ້າຍຈຳປາສັກ ຈຳປາສັກ. ເທົ່າໃດລະ? ນີ້ເຮົາຊື້ເລີຍ. ເພິ່ນຍັງວ່າຮືຢູ່ ເຈົ້າຂອງກໍຍັງວ່າຮືຢູ່. ປ້າຍ ປ້າຍ ຕິດກ່ອນຍັງໃຊ້ຊື່ໆ. ເອີ ພໍດີມັນຈັ່ງແຫ້ງ ຈັ່ງໝານ. ສົດຊື່ນ. ມາ ພໍເຂົ້າມາ ປະມານນີ້ເນາະ. ໄປອາບນ້ຳກ່ອນ ດຽວຊິເອົາເຄ້ກໄປກິນກ່ອນ. ຊື້ມາສາມມື້ແລ້ວເຄ້ກ. ຝົນຕົກແຮງທຸກມື້ ເບິດມື້ເບິດເວັນເນາະ ຊ່ວງນີ້ຝົນມັນຕົກແຮງ. ເອົາໄປທີ່ກ່ອນ ຂອບໃຈເນາະ. ໂອ້ ພໍ່ຍິງໃຫ້ ນ້ຳດ້ວຍ ນ້ຳດ້ວຍ ນ້ຳກຸ້ນ ນ້ຳຫວານ ກິນເປັບຊີໃຫ້ມັນແດ່. ໂອ້ຍ ກະຢ່າເລີຍ ກິນເປັບຊີ ເປັບຊີ ເປັບຊີໃຫ້ມັນແດ່. ໂອ້ຍ ມີມືແລ້ວ ຫາກລູກບໍ່ເທົ່າກັນນີ້ແຫຼະ. ເອີ ເອົາ ສີດລົງໃສ່ກ່ອນ ຈຸ່ມໆ ໜ້ອຍໜຶ່ງ. ເອີ ພີ່ແຈັກ ສີດໃກ້ໆ ນີ້ ມັນໂພດບົກໆ ນີ້ ໃກ້ໆ ເລີຍ. ເອີ ອໍ ແບບນີ້ນີ້ ພີ່ແຈັກ ມັນຈະອະລ່ອຍ ອະລ່ອຍ ແບບນີ້. ເອີ ຍິງເອີຍ ມາກິນເຄ້ກເດີຍິງ. ບໍ່ໃຫ້ເປົ່າ ບໍ່ໃຫ້ຕັດ ບໍ່ໃຫ້ເຮັດຫຍັງ. ຍິງຢູ່ໃສລະ ກິນເຄ້ກເດີຍິງ. ມັນເບິ່ງຄລິບມັນຊິໄຫ້ຊະເນາະ ຫຼານ ຫຼານ. ບໍ່ຍອມໃຫ້ອັນນັ້ນເປົ່າອີກນະ. ແມ່ນບໍ່? ວັນເກີດເຂົາກໍບໍ່ໃຫ້ເຂົາເປົ່າອີກ. ເອີ ເພິ່ນຕ້ອງເປົ່າເອງ. ເອົ້າ ເຄ້ກເພິ່ນ. ທຳນີ້ເພື່ອຕົວເອງ. ໃຜກິນເສັ້ນຫຼອດແລ້ວນະ? ຢາກຫິວບໍ່? ຫຶ? ຫິວແຫຼະ ເມື່ອໃດຈະປິດ ລໍແລ້ວແຫຼະ. ເບິ່ງກູໄກ່ພຸ້ນ ເບິ່ງໜ້າກູໄກ່ກ່ອນ. ຂາຖືນີ້ 20,000 ເດ້ນີ້ ຖືໄປ ມາປ່ຽນກັນ 20,000 ເດ້ນີ້. ຄລິບນີ້ໄປຊື້ຊີ້ນຊື້ຫຍັງກໍບໍ່ແພງປານໃດດອກ ແຕ່ວ່າຄ່າຄົນຖືເຄື່ອງ ຄືເຂົ້າຄລິບນີ້ ໂອ້ຍ ແພງຫຼາຍ. ບໍ່ແພງ ບໍ່ແພງ ບໍ່ແພງ. ລົມເຢັນແທ້. ລົມມາແລ້ວ ເຢັນມາແລ້ວ. ໂອເຄ ດຽວຊິໃຫ້ພີ່ແຈັກຍັງກິນແຫຼະເນາະ. ດຽວໃຫ້ເບິ່ງຜັກ ເບິ່ງຜັກ ພີ່ແຈັກ ມາ ມາ ມາ. ໂອ້ໂຫ ນີ້ ດຽວເຮົາຈະກິນຕໍ່ເນາະ. ບັນຍາກາດເຢັນໆ ຈັ່ງຊີ້ ຫຼັງຈາກຝົນຕົກເຊົ້າໃໝ່ໆ ນັ່ງກິນຈຸນີ້ ກິນໝໍ້ຮ້ອນກັນຈັ່ງຊີ້ນີ້ຄັກ. ບັນຍາກາດຄອບຄົວ ຖືວ່າຍ້ອນຫຼັງວັນເກີດນາງນ້ອຍເລີຍ ກະເປັນການຂໍວັນເກີດຍ້ອນຫຼັງ ມັນບໍ່ເອົາຫຍັງເນາະ ແຕ່ມັນເອົາເງິນເອົາ ມັນກໍຊິໄປທຳຄວາມສວຍຄວາມງາມ. ເຮົາກໍລວຍເກີນ ເຮົາກໍເອົາ ໃຫ້ກໍໃຫ້ເອົາ ກໍຕ້ອງໃຫ້ແຫຼະເນາະ. ເອົາ ຢູ່ດີມີແຮງ ຢູ່ດີມີແຮງ. ຫຼັງຈາກຄລິບ ແລ້ວ ຕາມຊິໄດ້ເຫັນໜ້າກັນອີກກໍຍັງດົນເຕີບແລ້ວ ຫຼັງຈາກນັ້ນກໍຊິໄປທົວຍາວໆ ເລີຍບັດນີ້ ດົນໆ ຊິໄດ້ກັບມາເຮືອນໃໝ່ເນາະ. ບາຍບາຍທຸກຄົນ ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລ້ວກໍເບິ່ງໃນເພຈເຮົາ ແລ້ວກໍໃນຊ່ອງຢູທູບເຮົາເນາະ. ຝາກຕິດຕາມ ຝາກກົດຕິດຕາມໄວ້ໆ ນີ້ ເຮົາກໍຊິຜົນງານເພງໃໝ່ປ່ອຍອອກມາເນາະ ອີກນັບ 4-5 ມື້ ປ່ອຍເພງໃໝ່ເດ້. 4-5 ມື້ປ່ອຍຊິບໍ່? ບໍ່ແມ່ນ 4-5 ມື້ຊິປ່ອຍເພງໃໝ່ ແລ້ວກໍຄລິບກໍຈະເຫັນຍ້ອນຫຼັງວິຖີຊີວິດໄປນັ້ນໄປນີ້ນຳ ກໍຊິຖ່າຍໃຫ້ເຫັນເນາະ. ບາຍບາຍທຸກຄົນ ມີແຕ່ວ່າຖ້າຕິດຕາມ. ມາ ພີ່ແຈັກມາ ມາ ມາ ພີ່ແຈັກມາ.